ສະບາຍດີທຸກຄົນ, ພົບກັບຄລິບແລກຂອງຊ່ອງແມ່ສະນີພາເລາະຈ້າ. ນີ້ກໍຄືເປັນຄລິບຕົກກ້າດຳນາເນາະ, ເປີດສາກມາກໍຄືເຈີເຫັດປວກເລີຍທຸກຄົນ. ອັນນີ້ແມ່ນຕາກ້າຂອງເຮົາເນາະ. ມື້ນີ້ເຮົາຈະມາພາມາເບິ່ງວິທີການລຸກກ້າກຽມດຳນາ. ຄລິບນີ້ຖ່າຍທັງເບິດສອງມື້ເລີຍເດີທຸກຄົນ. ນີ້ເລີຍເນາະ ຜູ້ບ່າວຜູ້ສາວກຳລັງລຸກກ້ານີ້ ເຖິງຂັ້ນຕອນເຕະກັນແລ້ວເນາະທຸກຄົນ. ກ້ານີ້ຈະເປັນປະມານ 20 ປາຍມື້ເນາະທຸກຄົນ. ດຽວມື້ອື່ນເຮົາຈະດຳແລ້ວ. ມື້ນີ້ເຮົາກໍຄືລຸກກ້າກ່ອນນີ້ເລີຍ. ຫຼັງຈາກລຸກໄດ້ຈະເປັນປະມານນີ້ເນາະ. ນີ້ຄືຂັ້ນຕອນການມັດ ອາດຈະເປັນມືອາຊີບເດີທຸກຄົນ ເພາະວ່າລາວຫາກະລຸກກ້າຄັ້ງແລກໃນຊີວິດ. ກະໄດ້ຢູ່ ໄດ້ຢູ່ເນາະ ໄດ້ຢູ່ຈ້າ ປະມານນີ້ເລີຍ. ນີ້ເລີຍທຸກຄົນ ວິທີລຸກກ້າຂອງເຮົາເນາະ. ບ້ານນາຂອງເຮົາກໍຈະຮູ້ດີວ່າ ຈັ່ງຊີ້ແຫຼະ ດືດໆໆໆອອກມາແລ້ວ ເຮົາກໍເອົາມາຖອກໆໃຫ້ມັນແບບພຽງກັນ ແລ້ວເຮົາກໍເຕະ ຂໍອະນຸຍາດໃຊ້ຄຳວ່າເຕະນະທຸກຄົນ. ຈັ່ງຊີ້ ຂີ້ດິນມັນກໍຈະຫຼຸດອອກ ມັນຈະອອກງ່າຍແດ່ ເພາະມັນເປັນດິນ ດິນຜຸຜຸຍ ດິນປະສົມຊາຍເນາະ ເປັນດິນທີ່ແບບວ່າຜຸຜຸຍງາມ ດິນແຖວນີ້ເນາະ. ນີ້ແມ່ນກ້າທີ່ເຮົາລົກແລ້ວເນາະທຸກຄົນ. ເຮົາຈະມັດຈຸກມັດຈຸກຈັ່ງຊີ້ ແລ້ວກໍມາກອງໄວ້ບ່ອນຮົ່ມ. ຄວາມຈິງເຮົາຕ້ອງເອົາແຊ່ນ້ຳໄວ້ເນາະ ແຕ່ວ່າເຮົາບໍ່ມີນ້ຳໃຫ້ແຊ່ ເພາະວ່າຄ່ອນຂ້າງຈະອຶດນ້ຳເນາະ. ໂຕນີ້ມັນຢູ່ເທິງຫ້ວຍສູງໜ້ອຍໜຶ່ງ. ອັນນີ້ມັນຕົ້ນໝາກລິ້ນໄມ້ເດີ ຢູ່ກາງເຮີນາເລີຍນີ້ທຸກຄົນ. ນາເຮົາຊິດຳມື້ອື່ນແລ້ວ ແຕ່ວ່າຍັງບໍ່ທັນມີນ້ຳ ເພາະວ່າມັນເປັນນາດິນຊາຍ ແລ້ວມັນບໍ່ເກັບນ້ຳເນາະທຸກຄົນ. ດຽວເຮົາຈະພາມາເບິ່ງກັນວ່າມັນບໍ່ເກັບນ້ຳເຮັດຈັ່ງໃດເນາະ. ໂຕນີ້ແມ່ນນາທີ່ວ່າໄຖແລ້ວຄາດແລ້ວ ພ້ອມຈະດຳໃນມື້ອື່ນ. ໂຕນີ້ມັນຈະຢູ່ໃກ້ຮ່ອງເໝືອງເນາະທຸກຄົນ ມັນກໍເລີຍມີນ້ຳ ເກັບນ້ຳໄດ້ ເພາະນ້ຳໄຫຼລົງມາຕະຫຼອດ. ຂ້າງໆກໍຈະເປັນສວນມັນຕົ້ນ ຫຼືວ່າມັນສຳປະຫຼັງເນາະ. ນີ້ທຸກຄົນ ນາຂ້າງໆກັນເນາະ ເຂົາເຈົ້າກໍໄດ້ໂປ້ມນ້ຳຂຶ້ນມາຈາກຫ້ວຍຈັ່ງຊີ້. ນີ້ເດັກໆກໍຫຼິ້ນກັນໃຫຍ່ເລີຍ ໂປ້ມນ້ຳຂຶ້ນມາໃສ່ ແລ້ວກໍຄາດເນາະທຸກຄົນ. ຫຼັງຈາກທີ່ເຮົາຄາດແລ້ວຫັ້ນນະ ນ້ຳມັນຈະຢູ່ເດ້. ກໍງົງຄືກັນວ່າຕອນບໍ່ຄາດເປັນຫຍັງນ້ຳຄືບໍ່ເກັບເນາະ. ອັນນີ້ບັນຍາກາດມຸມສູງຈາກຕາກ້າຂອງເຮົາທຸກຄົນ ວິວສວຍແຮງ ຂຽວອຸ້ມທຸ່ມເລີຍ. ກ້າກໍຄືງາມແຮງເລີຍເນາະ. ອັນນີ້ຕັດພາບມາຕອນແລງ ຕອນແລງກໍຄືຫຼັງຈາກກິນເຂົ້າສວຍແລ້ວ ເຮົາມາລຸກກ້າອີກຕໍ່ກັນເຈົ້າ. ນີ້ເລີຍບັນຍາກາດ ສາຍລົມຜິວໄຫວ ແບບບັນຍາກາດດີສຸດໆ ບັນຍາກາດທົ່ງໄຮ່ທົ່ງນາແບບຄັກເນາະທຸກຄົນ. ຊິຢູ່ແບບສະບາຍໃຈແຮງ. ດຽວເຮົາມາສືບຕໍ່ລຸກກ້າກັນອີກເນາະທຸກຄົນ. ນີ້ທີມງານລຸກກ້າ ເພາະວ່າຕ້ອງໄດ້ກຽມ ມື້ອື່ນເຮົາຈະໄດ້ເລີ່ມດຳນາກັນແລ້ວຈ້າ. ບັນຍາກາດດີແຮງ ອາກາດຮົ່ມດີເນາະທຸກຄົນ ບໍ່ຮ້ອນ. ນີ້ແມ່ນສາຍຫ້ວຍທີ່ຢູ່ແຄມນາເຮົາເນາະທຸກຄົນ. ມັນກໍຈະເປັນປະມານນີ້ ມັນຈະຢູ່ຕ່ຳຈາກນາແດ່ເນາະ. ນີ້ຈະມີບ່ອນລ້າງມື ລ້າງ ທຳຄວາມສະອາດກ່ອນໄປກິນເຂົ້າກັນເນາະທຸກຄົນ. ຈະເປັນສາຍຫ້ວຍນ້ອຍໆເນາະ ນ້ຳກໍບໍ່ຄ່ອຍໃສປານໃດ ແຕ່ວ່າກໍເຢັນດີ. ນີ້ທຸກຄົນ ຕັດພາບຫຼັງຈາກກິນເຂົ້າແລ້ວ ເຮົາກໍຈະມາກິນສົ້ມກັນ. ອັນນີ້ເອີ້ນແມ່ນຕຳໝ້ຽງເນາະທຸກຄົນ ຕຳຫົວສີໄຄໃສ່ປາແດກ ໃສ່ກະປິ ໃສ່ໝາກນາວ ໃສ່ນ້ຳຕານ ໝາກເຜັດ ເກືອ ແປ້ງນົວ. ອັນນີ້ເຂົາເອີ້ນວ່າໝາກງົວຈ້າ. ເອົາມາຄຸຍເລີຍ ຄຸຍໆໆ ຈັ່ງຊີ້ທຸກຄົນ. ຊວຍເຂົ້າໄປ ລົດຊາດ ຄຸຍຈະຄຸຍ ງັບ ຟິນນະທຸກຄົນ. ນີ້ແຫຼະ ສົ້ມບ້ານໆຂອງເຮົາ ກິນຈັ່ງຊີ້ເລີຍ. ອັນນີ້ກໍຈະເປັນບັນຍາກາດທົ່ງນາທີ່ແບບວ່າຫຼັງຈາກດຳໄປແລ້ວເຄິ່ງໜຶ່ງໃນຕອນເຊົ້າ ກໍຄືບໍ່ໄດ້ຖ່າຍໃຫ້ເບິ່ງນະທຸກຄົນ. ເຮີທີ່ເຫຼືອກໍຄືບໍ່ມີນ້ຳຈ້າ ເຮົາຕ້ອງໄດ້ໂປ້ມນ້ຳມາໃສ່ຈັ່ງຊີ້ ເພື່ອໃຫ້ມີນ້ຳພຽງພໍໃນການຄາດນາກຽມດຳເນາະ. ເຮົາຕ້ອງໄດ້ມີນ້ຳກ່ອນຈຶ່ງຈະຄາດໄດ້ເນາະທຸກຄົນ. ເຮີນີ້ກໍຄ່ອນຂ້າງໄກຈາກເໝືອງ ມັນກໍຈະບໍ່ມີນ້ຳເນາະ. ນ້ຳໃສ່ຈັ່ງຊີ້ເລີຍຈ້າ. ຕົວໃຫຍ່ແຮງ. ຢາກຮູ້ວ່າເພິ່ນກິນ ອັນນີ້ບໍ່ໄດ້ຂາຍຈ້າ. ວິທີການຄາດນາໄວ້ກ່ອນທຸກຄົນ. ວິຖີຊີວິດບ້ານໆ ແຕ່ກ່ອນກໍຄືໃຊ້ຄວາຍໄຖນາ ແຕ່ວ່າຕອນນີ້ກໍມີລົດໄຖແລ້ວ ໃຊ້ລົດຈ້າ. ມາທຸກຄົນ ກຽມລົງຮອບແລງ. ອັນນີ້ກໍຄືເປັນກ້າທີ່ເຮົາລົກແລ້ວ ເຮົາຈະນຳເອົາມາຕັດປາຍຂອງມັນກ່ອນທຸກຄົນ. ຕັດປາຍຈັ່ງຊີ້ແລ້ວ ເຮົາຄ່ອຍຫາບເອົາໄປຢາຍໃສ່ເຮີນາ ເພື່ອໃຫ້ຄົນທີ່ດຳນາຫັ້ນນະ ສະດວກໃນການຈັບຫຍິບມາດຳເນາະ. ເຮົາກໍຈະຕັດປາຍຈັ່ງຊີ້ແຫຼະທຸກຄົນ. ນີ້ເອີ້ນວ່າຕັດປາຍກ້າເນາະ. ເຮົາຈະຕັດອອກຈັ່ງຊີ້ ເພື່ອວ່າບໍ່ໃຫ້ມັນຍາວເກີນໄປ. ຖ້າຫາກມັນຍາວເກີນໄປ ປາຍມັນຈະແບບໂງງເງງ ມັນຈະແບບຈຸນ້ຳ ມັນຈະແບບນານ ນານຂຶ້ນ ນານໃຫຍ່ ນານແບບງານສັດ ງານອັນນັ້ນຂຶ້ນຫັ້ນນະເນາະ. ນີ້ເລີຍທຸກຄົນ ວິທີການຫາບກ້າ ເຮົາກໍຈະແບ່ງກ້າອອກເປັນຈັ່ງຊີ້ ແລ້ວກໍເອົາໃສ່ໄມ້. ໃຜຫາບໄດ້ຫຼາຍກໍໃສ່ຫຼາຍນະທຸກຄົນ ໃຜຫາບໄດ້ໜ້ອຍກໍໃສ່ໜ້ອຍຈ້າ. ນີ້ເພິ່ນກຳລັງສາທິດວິທີການຫາບກ້າທີ່ຖືກຕ້ອງວ່າຊັ້ນຊະ. ດຽວເຮົາມາຕິດຕາມນຳກັນນະທຸກຄົນ ຊິໄດ້ຈັກມັດ. ນີ້ເລີຍເນາະ ຫຼັງຈາກເຮົາໃສ່ພຽງພໍແລ້ວ ເຮົາກໍຈະຍົກໄປຈ້ະ ເຮົາກໍຈະຍົກຫາບໄປ. ອັນນີ້ເຂົາເອີ້ນວ່າການຫາບເນາະທຸກຄົນ ຫາບໄປພຸ້ນເຮີນາ ບ່ອນໃດທີ່ບໍ່ທັນມີຕະກ້າ ກໍຄືບໍ່ທັນມີກ້າ ກໍຄືຫາບໄປໃສ່ຈ້າ. ນີ້ ອ້າຍໜຸ່ມລົດໄຖເມື່ອກີ້ກະມາເປັນອ້າຍໜຸ່ມແບກກ້າແລ້ວນະຈ໊ະ. ໄປເລີຍ ໄປເລີຍ ພຸ້ນສຸດສາຍຕາທຸກຄົນເອີຍ. ຕອນນີ້ກໍຄືແດດອອກ ບັນຍາກາດກໍຄ່ອນຂ້າງແບບດີ. ນີ້ເຮົາກໍຄືລົງມືດຳກັນແລ້ວໃນຕອນແລງເນາະທຸກຄົນເນາະ. ນາກໍຄືຄ່ອນຂ້າງກວ້າງ ເຮົາຈະແບບດຳເອງບໍ່ຄ່ອຍໄຫວ ເຮົາກໍເລີຍໄດ້ຕ້ອງຈ້າງແຮງງານມາຊ່ວຍ ເພື່ອໃຫ້ມັນທັນກັບນ້ຳ ທັນກັບການປັກດຳນະທຸກຄົນ. ຖ້າເຮົາດຳເອງກໍໄດ້ຢູ່ ແຕ່ມັນໃຊ້ເວລາດົນ ຄ່ອນຂ້າງດົນ ແລ້ວກໍນານແລ້ວ ແລ້ວກໍຢ້ານນ້ຳເບິດປະເນາະ ກໍເລີຍຕ້ອງໄດ້ຈ້າງແຮງງານມາຊ່ວຍຈ້າ. ນີ້ເລີຍທຸກຄົນ ວິທີດຳ. ໃຜທີ່ບໍ່ໄດ້ດຳໄຮ່ດຳນາ ບໍ່ໄດ້ເຫັນບັນຍາກາດແບບນີ້ກະຄືຊິຄິດຮອດບ້ານເຮົາກັນເນາະທຸກຄົນ. ນີ້ເລີຍຈ້າ ບັນຍາກາດບ້ານໆຂອງເຮົາ ດຳໄຮ່ດຳນາຈ້າ ຍາມນີ້ເນາະ. ນີ້ຈະເປັນບັນຍາກາດຂອງການທີ່ແບບວ່າດຳ ໃກ້ຊິແລ້ວແລ້ວເນາະທຸກຄົນ. ແມ່ຊັນນີກໍດຳນຳຄືກັນ ແຕ່ວ່າຕອນນີ້ຂຶ້ນມາຖ່າຍຄລິບ. ທີມງານກໍຂຶ້ນມາຈາກເຮີທີ່ແລ້ວແລ້ວ ມາລ້າງມືລ້າງກາ ກຽມລົງເຮີສຸດທ້າຍກັນຈ້າ. ຄົນງານມື້ນີ້ກໍມີທັງໝົດ 10 ປາຍກວ່າຄົນເນາະທຸກຄົນ ເພື່ອຈະແລ້ວ ເພາະວ່າເຮີນາຄ່ອນຂ້າງໃຫຍ່. ດຽວທິດຈະມາອັບເດດໃຫ້ເບິ່ງຕະຫຼອດເນາະທຸກຄົນວ່າ ຫຼັງຈາກດຳໄປແລ້ວເປັນແນວໃດ ຕອນກ່ຽວເຂົ້າຕອນຫຍັງ ດຽວຈະອັບເດດໃຫ້ເບິ່ງເນາະ. ຝາກຕິດຕາມ ກົດໄລ ກົດແຊ ກົດ Subscribe ຊ່ອງຂອງແມ່ຊັນນີໄດ້ເດີຈ້າ. ຂອບໃຈຫຼາຍໆ ຝາກໄວ້ແດ່ເດີ ຄລິບແລກຂອງຊ່ອງເລີຍ. ບາຍບາຍ.